ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວທຳອິດນີ້ເຮົາມາຕິດຕາມກັນທີ່ສອງປະເທດຮ່ວມມືເພີ່ມທະວີລັກສະນະເປັນເຈົ້າຕົນເອງ ແລະ ຄວາມສາມາດຕ້ານທານຂອງພື້ນຖານເສດຖະກິດ. ທ່ານ ເລ ມິງຮຶງ ນາຍົກລັດຖະມົນຕີຫວຽດນາມ ໄດ້ເປັນປະທານພິທີຕ້ອນຮັບທ່ານນາງ ທາກາມິຈິ ຊະນາເອະ ນາຍົກລັດຖະມົນຕີຍີ່ປຸ່ນ. ພາຍຫຼັງພິທີຕ້ອນຮັບຢ່າງເປັນທາງການ, ທ່ານ ເລ ມິງຮຶງ ນາຍົກລັດຖະມົນຕີຫວຽດນາມ ແລະ ທ່ານນາງ ທາກາມິຈິ ຊະນາເອະ ນາຍົກລັດຖະມົນຕີຍີ່ປຸ່ນ ພ້ອມດ້ວຍຄະນະຜູ້ແທນຂັ້ນສູງສອງປະເທດ ໄດ້ດຳເນີນການພົບປະສອງຝ່າຍ. ສອງນາຍົກລັດຖະມົນຕີເຫັນດີສືບຕໍ່ເພີ່ມທະວີຄວາມໄວ້ເນື້ອເຊື່ອໃຈດ້ານການເມືອງ ຜ່ານການຮັກສາການຢ້ຽມຢາມພົບປະລະດັບສູງໃນແຕ່ລະປີ, ສືບຕໍ່ຜັນຂະຫຍາຍປະຕິບັດຢ່າງມີປະສິດທິຜົນ ບັນດາກົນໄກຮ່ວມມືຂັ້ນລັດຖະມົນຕີໃນບັນດາຂົງເຂດ, ໃນນັ້ນມີການຕ່າງປະເທດ, ການຄ້າ, ອຸດສາຫະກຳ ແລະ ພະລັງງານ, ກະສິກຳ, ເພີ່ມທະວີການຮ່ວມມືໃນຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍສະເພາະແມ່ນໃນບັນດາຂົງເຂດຢູ່ທະເລ, ແກ້ໄຂຜົນຮ້າຍຍ້ອນຫຼັງຈາກສົງຄາມ, ຄວາມໝັ້ນຄົງທາງໄຊເບີ, ຮັກສາສັນຕິພາບ, ສະຫະປະຊາຊາດ, ເສນາຮັກ, ບຳລຸງສ້າງ, ຮັບມືກັບອາຊະຍາກຳຂ້າມຊາດ, ເຫັນດີຮັດແໜ້ນການຮ່ວມມືດ້ານເສດຖະກິດເປັນເສົາຄ້ຳຫຼັກຂອງການພົວພັນ, ຜ່ານການຮ່ວມມືດ້ານການຄ້າ, ການລົງທຶນ ODA, ປະກອບສ່ວນຮັບປະກັນຢ່າງໝັ້ນແກ່ນຄວາມໝັ້ນຄົງດ້ານເສດຖະກິດ, ຄວາມໝັ້ນຄົງດ້ານພະລັງງານ ແລະ ກະສິກຳແບບຍືນຍົງ, ໜູນຊ່ວຍຫວຽດນາມເປັນເຈົ້າຕົນເອງກ່ຽວກັບຄວາມອາດສາມາດທາງດ້ານປັນຍາປະດິດ ເຊມິຄອນດັກເຕີ ອາວະກາດ. ພາຍຫຼັງສິ້ນສຸດການພົບປະສອງຝ່າຍ, ທ່ານ ເລ ມິງຮຶງ ນາຍົກລັດຖະມົນຕີຫວຽດນາມ ແລະ ທ່ານນາງ ທາກາມິຈິ ຊະນາເອະ ນາຍົກລັດຖະມົນຕີຍີ່ປຸ່ນ ໄດ້ເຂົ້າຮ່ວມເປັນສັກຂີພິຍານພິທີລົງນາມເອກະສານຮ່ວມມືສອງຝ່າຍທີ່ສຳຄັນຈຳນວນຫົກສະບັບ. ວັນທີ 2 ພຶດສະພາ 2026 ທີ່ສຳນັກງານປະທານປະເທດຫວຽດນາມ, ທ່ານ ໂຕ ເລີມ ເລຂາທິການໃຫຍ່ປະທານປະເທດຫວຽດນາມ ໄດ້ຕ້ອນຮັບທ່ານນາງ ທາກາອິຈິ ຊະນາເອະ ປະທານພັກປະຊາທິປະໄຕເສລີ, ນາຍົກລັດຖະມົນຕີຍີ່ປຸ່ນ, ເນື່ອງໃນໂອກາດການເດີນທາງຢ້ຽມຢາມຫວຽດນາມຢ່າງເປັນທາງການ ແຕ່ວັນທີ 1 ຫາວັນທີ 3 ພຶດສະພາ. ຍີ່ປຸ່ນແມ່ນໜຶ່ງໃນບັນດາຄູ່ຮ່ວມມືຍຸດທະສາດສຳຄັນແຖວໜ້າ. ທ່ານ ໂຕ ເລີມ ຕີລາຄາສູງຜົນການຮ່ວມມືແທ້ຈິງຮອບດ້ານລະຫວ່າງສອງຝ່າຍດ້ວຍຄວາມໄວ້ເນື້ອເຊື່ອໃຈດ້ານການເມືອງສູງ. ສອງຝ່າຍສົມທົບກັນຜັນຂະຫຍາຍຢ່າງມີປະສິດທິຜົນ ແລະ ສ້າງຕັ້ງຫຼາຍກົນໄກແລກປ່ຽນ, ປຶກສາຫາລືກ່ຽວກັບເສດຖະກິດ, ການທູດ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ເພີ່ມທະວີຄວາມສະໜິດຕິດພັນຢ່າງແໜ້ນແຟ້ນກ່ຽວກັບການຮ່ວມມືດ້ານເສດຖະກິດ, ຊັບພະຍາກອນມະນຸດ ແລະ ເປີດກວ້າງການຮ່ວມມືສູ່ຂົງເຂດໃໝ່ ເຊັ່ນ ການຫັນເປັນດິຈິຕອນ, ຫັນເປັນສີຂຽວ, ວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ. ທ່ານນາງ ທາກາອິຈິ ຊະນາເອະ ຢັ້ງຢືນວ່າ ຍີ່ປຸ່ນປາດຖະໜາຢາກຮ່ວມມືຢ່າງແໜ້ນແຟ້ນກັບຫວຽດນາມ ເພື່ອຜັນຂະຫຍາຍວິໄສທັດມະຫາສະໝຸດອິນເດຍປາຊີຟິກເສລີ ແລະ ເປີດກວ້າງ. ຍີ່ປຸ່ນສະໜັບສະໜູນ ແລະ ຈະສືບຕໍ່ຮ່ວມເດີນທາງໜູນຊ່ວຍຫວຽດນາມ ປະຕິບັດບັນດາເປົ້າໝາຍພັດທະນາໃນສັງກັດໃໝ່, ປະກອບສ່ວນເຂົ້າໃນການພັດທະນາຂອງພາກພື້ນ, ສົມທົບກັນຢ່າງແໜ້ນແຟ້ນນຳການພົວພັນຄູ່ຮ່ວມມືຍຸດທະສາດຮອບດ້ານຫວຽດນາມ-ຍີ່ປຸ່ນ ຂຶ້ນສູ່ລະດັບສູງໃໝ່. ທ່ານ ໂຕ ເລີມ ແລະ ທ່ານນາງ ທາກາອິຈິ ຊະນາເອະ ໄດ້ແລກປ່ຽນ ແລະ ເຫັນດີສົມທົບກັນຢ່າງແໜ້ນແຟ້ນທີ່ເວທີປາໄສພາກພື້ນ ແລະ ສາກົນ ຄື ສະຫະປະຊາຊາດ, ອາຊຽນ, ອະນຸພາກພື້ນແມ່ນ້ຳຂອງ. ໃນສະພາບການສາກົນມີການຜັນແປທີ່ສັບສົນວ່ອງໄວ, ສົ່ງຜົນກະທົບທາງລົບເຖິງຄວາມໝັ້ນຄົງດ້ານເສດຖະກິດ ແລະ ຄວາມໝັ້ນຄົງດ້ານພະລັງງານທົ່ວໂລກ, ພ້ອມກັນປະກອບສ່ວນຢ່າງແທ້ຈິງເຂົ້າໃນການຮັກສາສັນຕິພາບ, ສະຖຽນລະພາບ, ຮ່ວມມື ແລະ ພັດທະນາຂອງພາກພື້ນ ແລະ ໃນໂລກ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.